ທາຍສະບາຍດີເນາະ ມື້ນີ້ກະມາແຕ່ພານດອກເອັດກັນເນາະ. ເດີນທາງມາກັນຍາກແດ່ໜ້ອຍໜຶ່ງເນາະ. ເສັ້ນທາງໂຕນີ້ກໍມັນກໍຍາກແດ່ ທຳມະດາຢູ່ບ່ອນຈຸດນີ້ພີ່ນ້ອງ ແຕ່ເອັຟຊີກໍເບິ່ງນີ້ລອຍຂີ້ຕົມໄປຢູ່ພີ່ນ້ອງເອີຍເນາະ. ນີ້ເບິ່ງພີ່ນ້ອງ ທາງມັນຍາກໆ ພີ່ນ້ອງເອີຍ ແຕ່ວ່ານີ້ກໍໄຄແດ່ ມັນແດດແດ່ໜ້ອຍໜຶ່ງ. ແຕ່ມື້ວານນີ້ກໍຝົນຕົກເນາະພີ່ນ້ອງເນາະ ມັນຍາກແດ່ ເປັນນ້ຳຢູ່ ຂອງເສັ້ນທາງຊົນນະບົດເນາະພີ່ນ້ອງເນາະ. ນີ້ກໍມີອີກຈຸດໜຶ່ງເນາະ ມັນກໍຍາກແດ່. ພີ່ນ້ອງ ລອຍຂີ້ຕົມນີ້. ນີ້ກໍຈຸດນີ້ກໍເສັ້ນທາງມັນກໍຂາດນີ້ເນາະ ໄປບໍ່ໄດ້ ຜູ້ໃດໄປບໍ່ລະມັດລະວັງກໍຕົກຂຸມນີ້ພີ່ນ້ອງເອີຍ. ນີ້ເສັ້ນທາງມັນຂາດເລີຍພີ່ນ້ອງເອີຍ ຂະໜາດທາງແດງແຫຼະ ຝົນຕົກແຮງເນາະ ນີ້ກໍບໍ່ເຄີຍຂາດຈັກເທື່ອ. ນີ້ກໍທາງແຍກເຂົ້າບ້ານທາງໃຕ້ເນາະ ນີ້ກໍແຍກໄປເມືອງລາວກັນ ແຕ່ວ່າທາງໃຕ້ເມືອງເນາະ ການເປັນແດດ ມື້ນີ້ກະເຂົ້າໄປຢູ່ທາງກະຍັງດີແດ່ໜ້ອຍໜຶ່ງ. ອາກາດກະຊິມືດໆເນາະ ແຕ່ວ່າຄືຝົນມັນຍັງຕົກຢູ່ເນາະ. ນີ້ກະຈຸດນີ້ກະເສັ້ນທາງມັນກະຍາກແດ່ ເພາະວ່າເສັ້ນທາງຍັງໄຄແດ່. ໃກ້ຊິຮອດໂຄຈຸ່ມແລ້ວພີ່ນ້ອງ. ກະໂຄຈຸ່ມນີ້ກະ ຄັນຝົນຕົກແຮງກະໄປບໍ່ໄດ້ເນາະ ນ້ຳຫຼາຍ ແບບວ່ານ້ຳຂ້າມໄປ ມັນຕ່ຳເນາະພີ່ນ້ອງ. ຮອດໂຄຈຸ່ມແລ້ວນີ້ກະແກ້ງພີ່ນ້ອງເອີຍ. ຂອງອາກາດຕອນເຊົ້າໆ ຕອນແລງໆ ອາກາດກໍ ທ່ຽວມາເນາະພີ່ນ້ອງ. ເບິ່ງນີ້ ລອຍນ້ຳເລີຍເດີພີ່ນ້ອງເອີຍ ຢູ່ໃນຊໍ ເພາະເສັ້ນທາງມັນກໍເລີ່ມຍາກ ແຕ່ລະປີ ແຕ່ລະປີຢູ່ໃນນີ້ມັນຍາກຕະຫຼອດເລີຍພີ່ນ້ອງ. ມີແຕ່ພື້ນຂີ້ຕອກຂີ້ຕົມພີ່ນ້ອງ ໄປແຊະຫັກ ລ້ຽວນັ້ນລ້ຽວຊ້າຍລ້ຽວຂວາ ທາງແບບວ່າມັນຍາກໆ ແຕ່ຝົນຕົກນີ້ກໍ ໂອ້ ມັນລຳບາກເດ້ພີ່ນ້ອງເອີຍ. ໃກ້ຊິລົ້ມແລ້ວ. ເຮັດໄປແຄມນອກເສັ້ນທາງພີ່ນ້ອງ. ເອີຍ ສຸກໂລດບັດ. ເບິ່ງເສັ້ນທາງ ພື້ນຂີ້ຕົມພີ່ນ້ອງເອີຍ. ກໍບ່າວເກດກໍເຄີຍໄປ ແລ້ວກໍບໍ່ຄິດຢ້ານປານໃດເນາະ. ຜູ້ກໍບໍ່ເຄີຍໄປກໍໂຍ ເປັນຕາຢ້ານເດ້. ມັນຍາກ ຍາກນີ້ເບິ່ງພີ່ນ້ອງເອີຍ. ຈະທ່ຽວໄປທ່ຽວມາເນາະ ຂຶ້ນເທິງຊິກ່ອນ ເປັນໄປໄດ້ບໍ່ນີ້ສຳເລັດພີ່ນ້ອງ. ບໍ່ໄປ ລຸຍຂີ້ຕົມຢ່າງດຽວ. ແຕ່ກໍຍາກ ຍາກແດ່ໜ້ອຍໜຶ່ງ ແຕ່ພໍໄປພໍມານະພີ່ນ້ອງ. ລົດເຂົ້າບືນພີ່ນ້ອງ ແຕ່ວ່າຕັ້ງກ້ອງມັນຕ່ຳ ແລ້ວກໍບໍ່ໄດ້ຕັ້ງໄປຍາວໄປໜ້າພີ່ນ້ອງ ແຕ່ຢາກເຫັນທາງໜ້າສູງເນາະ ເຫັນແຕ່ຢູ່ໃກ້ໆພີ່ນ້ອງ. ບັນຍາກາດຍາມຕອນທ່ຽງພີ່ນ້ອງເອີຍ. ຮອດຈຸດນີ້ໃກ້ຊິແວ່ແລ້ວພີ່ນ້ອງເອີຍ ແຕ່ວ່າຍັງຍາກແດ່ ກະບໍ່ປານໃດ ມັນກະແຫ້ງໄປແດ່ໜ້ອຍໜຶ່ງ. ທຸກຄົນ ຮອດທາງແວ່ແລ້ວພີ່ນ້ອງເອີຍ ແວ່ເຂົ້າບ້ານເຮົາເອງບາດນີ້. ໜຶ່ງມັນຍາກ ຍາກ ສອງຈຸດນະພີ່ນ້ອງ ສອງຈຸດມັນຍາກອີ່ຫຼີເນາະ. ແຖວນີ້ກໍຍັງພໍໄປຢູ່. ແຕ່ບ່າວເກດກະເຮິງໆໄປຄືເກົ່າພີ່ນ້ອງ. ປ່າເລົ້າກໍລຳບາກເສັ້ນທາງເນາະ ແຕ່ວ່າຮອດຍາມແລງນີ້ກໍໄຄແດ່ ໄປສະດວກສະບາຍ ແຕ່ຍາມນີ້ມັນກະຍາກແດ່ໜ້ອຍໜຶ່ງພີ່ນ້ອງ ແຕ່ອົດທົນໄປເລີຍ. ອັນນີ້ກໍເລື່ອງເສັ້ນທາງລຳບາກແດ່. ຄວາມບຸກປ່າເລົ້າພີ່ນ້ອງເອີຍ. ຍັງມີຈຸດໜຶ່ງອັນຍາກ ວິດແລ້ວບາດນີ້. ພັກຜ່ອນຊົງແຍງເຂົາກ່ອນ.